ໄປລວກນ້ຳຮ້ອນກ່ອນ ຂູດໆອອກເບິດ. ອັນນີ້ຫົວໃຈ ອັນນີ້ຜ່າ. ຕົວນີ້ນັ້ນ ລ້າງພຸງໝູ ກະເພາະໝູນະພີ່ນ້ອງ. ເອົາເມືອກຳຈັດເມືອກມັນອອກ ຄວາມເໝັນຄວາມຄາວ. ລ້າງຂູດໆ ແລ້ວມາຄັ້ນເກືອ ຄັ້ນຫີນສົ້ມ. ເຮັດແບບນີ້ປະມານສີ່ຫ້າຮອບ ຈົນມັນເມືອກໝົດພຸ້ນ ແລ້ວຈຶ່ງເອົາຂຶ້ນໄປລວກອີກບາດໜຶ່ງ. ຂັ້ນຕອນສຸດທ້າຍ ເຮົາເອົາຜົງມາດາດ ແລ້ວກໍກະທຽມ ພີ່ນ້ອງ ເອົາຕາກສຸກກະທຽມ ແລ້ວມາທອດໃສ່ນ້ຳມັນ ພໍໃຫ້ມັນເຫຼືອງ ແລ້ວເຫຼືອງມັນໄດ້ທີ່ ເຮົາກໍເອົາຜົງນີ້ລົງມາດາດໃສ່ໃນ ຄືໃນວິດີໂອນີ້ເລີຍ. ພິກກັບໄປກັບມາ ດາດໃຫ້ພໍແຕ່ມັນໜ້ອຍໜຶ່ງເດີ ບໍ່ໃຫ້ດາດໄວ້ຈົນສຸກຈົນແຂງ ປຸງເຮົາມັນຊິບໍ່ແຊບເດີພີ່ນ້ອງເດີ. ຖືວ່າຈົບສ່ຳ ພໍເຮົາດາດປຸງແບບນີ້ໄດ້ທີ່ຕາມທີ່ເຮົາຕ້ອງການ ແລ້ວກໍເອົາປຸງນີ້ຂຶ້ນໄປລ້າງນ້ຳສະອາດອີກບາດໜຶ່ງ. ເຮົາເຮັດແບບນີ້ຮັບປະກັນທີ່ວ່າກິ່ນຄາວກິ່ນເໝັນນັ້ນບໍ່ມີ 100% ເລີຍໂຕນີ້.